ໂດຍ ສະບາຍດີ. ໂດຍ ທຸກຄົນເນາະ ກໍຄືຫຼາຍໆຄົນກໍຄືຊິເຄີຍເຫັນທາງນ້ອງເພິ່ນແຫຼະເນາະ ນອກຈາກ FC ເກົ່າ ຫຼືວ່າ FC ໃໝ່ອາດຈະຍັງບໍ່ຮູ້ເນາະ. ໂດຍ ມີຊື່ຈັ່ງໃດນ້ອງລະ? ແກ້ວຕາ. ຊື່ນ້ອງແກ້ວຕາ. ປັດຈຸບັນນີ້ມີອາຍຸຈັກປີແລ້ວ? 19. ອາຍຸ 19 ປີເນາະ. ໂດຍ. ເຄີຍມີຄອບຄົວມາກ່ອນບໍ່? ບໍ່. ຍັງບໍ່ເຄີຍເນາະ. ໂດຍ. ໂອ້ ໂດຍ ອາຍຸ 19 ປີ. ເຄີຍລົມຜູ້ບ່າວຢູ່ບໍ່? ເຄີຍ. ເຄີຍຢູ່ເນາະ. ໂດຍ. ປັດຈຸບັນນີ້ຍັງລົມຢູ່ບໍ່? ບໍ່ມີແລ້ວ. ປັດຈຸບັນນີ້ບໍ່ມີແລ້ວ ຄືເປັນໂສດ ວ່າງ່າຍໆກັນເນາະ. ໂດຍ. ຢູ່ເປັນໂສດມາດົນແລ້ວບໍ່ນີ້? ກະດົນເຕີບ. ດົນເຕີບແລ້ວ. ຄືໃນມື້ນີ້ນີ້ອອກມາເປີດໃຈນີ້ຈັ່ງໃດ ຢາກໄດ້ແຟນບໍ່ ຫຼືຢາກໄດ້ຄູ່ຊີວິດ? ຢາກໄດ້ແຟນ. ຢາກໄດ້ແຟນ. ເຄີຍມີແຟນມາກ່ອນບໍ່? ອາດຈະຍັງນະ. ອາດຈະບໍ່ເຄີຍມີແມ່ນບໍ່? ໂດຍ. ຫຼືວ່າເຄີຍລົມແຕ່ວ່າສະຖານະບໍ່ຊັດເຈນບໍ່? ໂດຍ. ອໍ ໂດຍ ກໍຖືວ່າຍັງບໍ່ເຄີຍມີ ຍັງບໍ່ໄດ້ຟີລຄຳວ່າແຟນເນາະ. ໂດຍ. ໂດຍ ຄືນ້ອງອາຍຸ 19 ປີ ຖ້ານ້ອງຢາກມີແຟນເນາະ ນ້ອງຊິເອົາອາຍຸຫຼາຍປານໃດ? ບໍ່ຈຳກັດຫັ້ນແຫຼະ. ບໍ່ຈຳກັດບໍ່? ໂດຍ. ໂອ້ ບໍ່ຈຳກັດນີ້ ສ່ວນຫຼາຍມີແຕ່ໜຸ່ມໆທີ່ມີອາຍຸຫຼາຍເດ້ນ້ອງລະ. ໂດຍ. ສ່ວນຫຼາຍນີ້ 50 60 70 ເດ້. ນ້ອງຄຸຍໄດ້ບໍ່? ກະໄດ້. ໄດ້ຢູ່ເນາະ. ໂດຍ. ເອົາເປັນແຟນໄດ້ບໍ່? ໄດ້. ໂດຍ ຄືບໍ່ໄດ້ຈຳກັດອາຍຸເດີທຸກຄົນເດີ ຄືເພິ່ນນີ້ກະເປີດໃຈແບບວ່າແລ້ວແຕ່ຜູ້ບຸກຄົນທີ່ຊິເຂົ້າມາຈີບທາງນ້ອງເພິ່ນເນາະ. ເຂົ້າມາຈີບແລ້ວ ຖ້າວ່າລົມກັນແລ້ວນີ້ກະຈັ່ງວ່າກັນທີຫຼັງໂຕນີ້ເນາະ. ໂດຍ. ແລ້ວຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນຄົນໄທຄົນລາວ? ບໍ່ເລືອກ. ບໍ່ເລືອກແມ່ນບໍ່? ແບບໃດກໍໄດ້. ໂອ້ ຝັ່ງໃດກໍໄດ້. ເຄີຍລົມບໍ່ຜູ້ບ່າວໄທ? ເຄີຍ. ເປັນໃດລົມຜູ້ບ່າວໄທ? ກະດີ. ກະດີຢູ່. ໂດຍ. ໄປໃສແລ້ວດຽວນີ້? ບໍ່ຮູ້ ເພິ່ນເສຍແລ້ວ. ເພິ່ນເສຍແລ້ວ. ເພິ່ນງຽບໄປບໍ່? ໂດຍ. ໂອ້ ໂດຍ ເຄີຍລົມຢູ່. ໂດຍ. ເຄີຍລົມຫຼາຍຄົນບໍ່ຜູ້ບ່າວໄທນີ້? ຈັກຄົນລົມຕອນນະ? ສອງສາມ. ສອງສາມຄົນ ງຽບໄປເບິດເລີຍ. ໂດຍ. ໂອ້ ໂດຍ ທຸກຄົນເນາະ ຄືນ້ອງອາຍຸ 19 ປີເນາະ ຖ້າວ່ານ້ອງອາຍຸຈັກປີຈັ່ງແບບວ່າພ້ອມແຕ່ງງານນີ້ນະ? 25 ກໍໄດ້ 23 ກໍໄດ້. 23 24 25 ປະມານນີ້ແມ່ນບໍ່? ກໍຄືວ່າໃນຊ່ວງນີ້ກໍຄືເປີດໃຈຫາແຟນເນາະ. ໂດຍ. ຄືຢາກມີແຟນຄືນ້ອງເພິ່ນວ່ານະທຸກຄົນເນາະ. ໂອ້ ຖ້າມີແຟນນີ້ພ້ອມເປີດເຜີຍບໍ່? ພ້ອມ. ພ້ອມເປີດເຜີຍເນາະ. ໂດຍ. ວ່າປັດຈຸບັນນີ້ລົມກັບຄົນນີ້ ຄົບຫາກັບຄົນນີ້ເນາະ. ໂດຍ. ແລ້ວທຸກມື້ນີ້ຊະນ້ອງເຮັດວຽກເຮັດງານຫຍັງທຸກມື້ນີ້? ເຮັດວຽກຕັດຫຍິບຢູ່ສະຫວັນ. ໂອ້ ໄປເຮັດງານແລ້ວ. ໂດຍ. ຄືໂຮງຮຽນນີ້ອອກແລ້ວແມ່ນບໍ່? ໂດຍ. ເຮັດງານດົນແລ້ວບໍ່ນີ້? ກະເກືອບ 2-3 ເດືອນແລ້ວ. 2-3 ເດືອນແລ້ວ. ເປັນຈັ່ງໃດ ເງິນເດືອນໂອເຄຢູ່ບໍ່? ກະໂອເຄຢູ່. ໂອເຄຢູ່ເນາະ. ອອກໂຮງຮຽນມາຫາເງິນໃຊ້ຕົນເອງບັດນີ້ເນາະ. ໂດຍ. ລົດຮັບສົ່ງບໍ່? ໂດຍ. ໂອ້ ໂດຍ ທຸກຄົນເນາະ ຄືນ້ອງແກ້ວຕານີ້ມີເອື້ອຍມີອ້າຍບໍ່? ມີເອື້ອຍ. ມີແຕ່ເອື້ອຍບໍ່? ໂດຍ. ນ້ອງມີບໍ່? ບໍ່. ເປັນລູກສາວຫຼ້າເລີຍ? ໂດຍ. ລູກສາວຫຼ້ານີ້ ອະນາຄົດຖ້າສ້າງຄອບຄົວນີ້ອອກເຮືອນໄດ້ບໍ່? ກະບໍ່ໄດ້ແຫຼະ. ຕ້ອງຢູ່ນຳພໍ່ນຳແມ່ແມ່ນບໍ່? ໂດຍ. ອໍ ໂດຍ ຖ້າໄດ້ແຟນຄົນທາງໄກເດ້ນ້ອງຫຼ້າ ແລ້ວເພິ່ນມາຢູ່ນຳບໍ່ໄດ້ນີ້ ໄດ້ບໍ່ນີ້? ກະໄປຢູ່ນຳເພິ່ນ. ກະໄປຢູ່ນຳ ເວົ້າບໍ່ໄດ້ເນາະ ອະນາຄົດເນາະ. ໂດຍ. ເວົ້າຕາມຄວາມເປັນຈິງນຳຫຼ້າເນາະ ອະນາຄົດໄດ້ແຟນທາງໄກ ເພິ່ນມີວຽກມີງານເປັນຂອງຕົວເອງ ແບບວ່າມີໜ້າທີ່ງານໝັ້ນຄົງເນາະ ເຮົາອາດຈະໄດ້ໄປຢູ່ນຳເພິ່ນກະມີໂຕນີ້. ໂດຍ ແລ້ວຢູ່ໃນເຮືອນໃນຊານນີ້ມີອາຊີບຫຼັກໆຢູ່ບໍ່? ບໍ່ມີ ມີແຕ່ນາ ເຮັດບໍ່ນາ? ເຮັດ. ເຮັດແຕ່ນາເນາະ ແຕ່ລະປີເນາະ. ໂດຍ. ໂອ້ ໂດຍ ທຸກຄົນເນາະ ການໂອ້ລົມຜູ້ບ່າວເນາະ ຖ້າວ່າເພິ່ນຢາກມາຫານ້ອງນີ້ນະ ໄດ້ບໍ່? ໄດ້. ຕ້ອງຮູ້ຈັກກັນດົນບໍ່ ຈັ່ງໃຫ້ເພິ່ນມາ? ກະດົນຢູ່. ຄຸຍກັນປະມານຈັກມື້ ຈັກທິດ ຈັກເດືອນ ຈັ່ງໃຫ້ເພິ່ນມາໄດ້ນີ້? ເດືອນປາຍ ຫຼືວ່າອາທິດໜຶ່ງ. ໂອ້ ໜຶ່ງອາທິດ ຫຼືວ່າ 5 ເດືອນເນາະ. ໂດຍ. ໂອ້ ແບບມາເບິ່ງມາຢ້ຽມມາຢາມກັນນີ້ຖືວ່າໄດ້ເນາະ. ໂດຍ. ໃນຊ່ວງກ່ອນທີ່ນ້ອງເປີດໃຈນີ້ ເຄີຍມີຄົນມາຫານ້ອງບໍ່? ບໍ່ໄດ໋. ບໍ່ເຄີຍແມ່ນບໍ່? ອໍ ແບບຄົນໃຫ້ນ້ອງໄປຫານີ້ມີບໍ່? ບໍ່. ອັນນີ້ກໍບໍ່ມີອີກ. ອໍ ໂດຍ ໂດຍ ເນາະ ຖ້າວ່າເພິ່ນຢາກມາຫາ ມາຢ້ຽມມາຢາມ ກໍຍິນດີຕ້ອນຮັບເພິ່ນຢູ່ເນາະ. ຄືມາໃນມື້ນີ້ກໍຄືມີຄວາມປ່ຽນແປງທຸກຄົນເນາະ. ຖ້າຜູ້ໃດເຄີຍເບິ່ງຄລິບນ້ອງເພິ່ນ ຊິມີຄວາມແຕກຕ່າງເລີຍກັບປັດຈຸບັນນີ້. ເປັນແນວໃດ ແບບມີແບບ ຄືເສົ້າໆ ເວົ້າງ່າຍໆ ກໍ ເອົ້າ ເປັນແນວໃດນ້ອງຫຼ້າ? ບໍ່ສະບາຍ. ບໍ່ສະບາຍ. ໂດຍ. ຈັກມື້ແລ້ວ? ເກືອບທິດແລ້ວ. ໂອ້ ເອົ້າ ບໍ່ສະບາຍນີ້ກໍໄປເຮັດງານຢູ່ບໍ່ ຫຼືວ່າແນວໃດ? ກໍຢຸດ. ຢຸດຈັກມື້ແລ້ວ ຢຸດງານ? ສາມແລ້ວ. ອໍ ການຢຸດງານນີ້ມີຜົນກະທົບຕໍ່ເງິນເດືອນເຮົາບໍ່? ມີ. ເປັນແນວໃດ ແບບເພິ່ນໄລ່ແບບໃດ ຫັກແບບໃດ? ເຮົາກໍຊິບໍ່ໄດ້ເງິນເກດ. ໂອ້ ແຕ່ວ່າເງິນເດືອນນີ້ໄດ້ເຕັມແມ່ນບໍ່? ຖ້າເຮັດວຽກໄດ້ເຕັມເປົ້າກໍຊິໄດ້ເຕັມ. ໂດຍ ໂດຍ ລາເພິ່ນສາມມື້ແລ້ວແມ່ນບໍ່? ໂດຍ. ມື້ນີ້ໄດ້ໄປບໍ່ ມື້ອື່ນຫຼືຢຸດອີກ? ໄປ. ມື້ອື່ນນະຊິໄປແມ່ນບໍ່? ໂດຍ. ຮ່າງກາຍໄຫວຢູ່ບໍ່? ບໍ່ໄຫວກໍບອກໄຫວ. ບໍ່ໄຫວກໍບອກໄຫວເພິ່ນເນາະ. ໂອ້ ເພິ່ນມີເວລາພັກຈັກຊົ່ວໂມງຕໍ່ມື້ນີ້? ເວລາ 12 ໂມງ ແລ້ວກໍພັກກິນເຂົ້າ ແລ້ວກໍ 1 ໂມງ ແລ້ວກໍໄປເຮັດວຽກຕໍ່. ໂອ້ ບໍ່ມີພັກເບຣກພັກຫຍັງບໍ່? ສະແດງວ່າໄດ້ພັກແຕ່ 12 ໂມງຫັ້ນ. ໂດຍ. ເອົ້າ ຄືນ້ອງເຮັດງານຈັ່ງຊີ້ ຖ້າວ່າມີຄົນມາຈີບ ກໍຊິມີເວລາລົມເພິ່ນຢູ່ບໍ່? ມີ. ໃນຊ່ວງໃດນ້ອງວ່າງ? ພັກທ່ຽງ ແລ້ວກະຕອນເລີກວຽກ. ບາງເທື່ອບໍ່ມີໂອກໍ 5 ໂມງ ຖ້າມີໂອກໍ 8 ໂມງ. ໂອ້ ໂດຍ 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 ກໍຕາມໄລຍະເວລາທີ່ວ່າງເນາະ. ໂດຍ. ຄືນ້ອງກໍເປັນໝູ່ຈົບຜູ້ງາມ ເປັນຄົນທີ່ວ່າຂາວເນາະ ວ່າງ່າຍກະ ໂດຍ ແລ້ວກໍມີຄວາມສູງຈັກໜ່ອຍ ແລ້ວສະເປັກນ້ອງນີ້ສະຕ້ອງແບບໃດຊະ? ສູງກວ່າຕົວເອງໜ້ອຍໜຶ່ງ. ຕ້ອງສູງກວ່ານ້ອງແມ່ນບໍ່? ໂດຍ. ຕອນນີ້ນ້ອງຮູ້ບໍ່ ນ້ອງສູງເທົ່າໃດຕອນນີ້? ບໍ່ຮູ້. ອ້າວ ກະປະມານໄດ້ບໍ່? ບໍ່ເຄີຍແທກເລີຍແມ່ນບໍ່? ບໍ່. ໂອ້ ໂດຍ ໂດຍ ແຕ່ຢາກໄດ້ຄົນທີ່ສູງກວ່ານ້ອງກວ່າຈັກໜ້ອຍໜຶ່ງເນາະ. ໂດຍ. ຖ້າຕ່ຳກວ່ານີ້ບໍ່ໄດ້ບໍ່? ກໍໄດ້. ໄດ້ຢູ່ແມ່ນບໍ່? ໂດຍ. ແຕ່ວ່າພື້ນສະເປັກທີ່ຢາກໄດ້ເນາະ ຢາກໄດ້ຄົນສູງກວ່າ. ເລື່ອງສີຜິວບໍ່ໄດ້ຊະ? ບໍ່ໄດ້ກໍໄດ້. ດຳກໍໄດ້ບໍ່? ຄົນດຳແດງຂາວແດງຊິໄດ້ແມ່ນບໍ່? ໄດ້. ທຸກຄົນ ໂດຍ ໂດຍ ກໍຄືວ່າສະເປັກນີ້ກໍບໍ່ຕາຍໂຕ ວ່າງ່າຍໆກັນເນາະ. ແລ້ວແຕ່ບຸກຄົນທີ່ຊິເຂົ້າມາໂອ້ລົມຈີບນ້ອງເພິ່ນທຸກຄົນເນາະ. ເປັນຄົນມັກຫຼິ້ນມັກທ່ຽວຢູ່ບໍ່ ສຳລັບຕົວນ້ອງ? ແຕ່ເກົ່າຕອນບໍ່ໄດ້ເຮັດວຽກກໍມັກຫຼິ້ນ ແຕ່ຕອນນີ້ເຮັດວຽກເມື່ອຍແລ້ວກໍມາແລ້ວກໍນອນເລີຍ ບໍ່ໄດ້ໄປໃສ. ມັນກໍແຕກຕ່າງກັນເນາະ. ໂດຍ. ໃນຊ່ວງທີ່ເຮົາເຮັດວຽກກັບຊ່ວງທີ່ເຮົາບໍ່ເຮັດວຽກເນາະ. ໂດຍ. ເວລາເຮັດວຽກມາກໍມີໜ້າທີ່ງ່າຍໆກັນເນາະ. ໂດຍ ໝູ່ຄູ່ກໍໄປເຮັດວຽກນຳກັນບໍ່? ບໍ່. ໂອ້ ສະແດງມີແຕ່ນ້ອງໄປເຮັດວຽກແມ່ນບໍ່? ໂດຍ. ໄປຮູ້ຈັກໝູ່ຢູ່ພຸ້ນແຫຼະ. ໝູ່ບ່ອນເຮັດງານນຳກັນພຸ້ນ? ໂດຍ. ອໍ ໂດຍ ຜູ້ຊາຍກໍມີບໍ່ເຮັດງານຕານິດ? ມີ. ເຂົາບໍ່ມາຈີບນ້ອງບໍ່? ບໍ່ນະ. ມີຢູ່ບໍ່ຈັກນີ້ ມີຫຼືບໍ່ມີ? ມີ. ແລ້ວໃດ ບໍ່ສົນໃຈບໍ່ ຫຼືວ່າແນວໃດ? ກະສົນຢູ່ ກະບໍ່ສົນແດ່ ປະມານນັ້ນແຫຼະ. ມັນບໍ່ຊັດເຈນແມ່ນບໍ່? ແມ່ນ. ແບບເຂົາມາຈີບນີ້ຄືຫຍອກນີ້ແມ່ນບໍ່? ແມ່ນ. ນ້ອງກໍຫຍອກເຂົາຄືກັນ. ຫຍອກມາກໍຫຍອກກັບເນາະ. ແມ່ນ. ແຕ່ຍັງມີໃຈໃຫ້ກໍພໍ. ຖ້າເຂົາຈິງຈັງກັບນ້ອງອີ່ຫຼີເດຊະ? ນ້ອງກໍຈິງໂຈ້ໃສ່ເຂົາຊະ. ໂອ້ ວ່າຊັ້ນວ່າຊະ. ໂດຍ. ທຸກຄົນເນາະ ຕາມນັ້ນ ຜູ້ບ່າວໂຮງງານຢູ່ນຳກັນເນາະ ບໍ່ແນ່ໄດ໋ ບາງທີເພິ່ນເປີດມາເຫັນຄລິບນ້ອງແກ້ວຕາ ໂອ້ ເວົ້າແທ້ບໍ່ ເພິ່ນວ່າ. ຜູ້ບ່າວກໍມີຢູ່ເນາະ. ໂດຍ ໂດຍ ຜູ້ບ່າວຢູ່ໂຮງງານເຮັດງານນຳກັນທຸກຄົນ. ແລະມື້ນີ້ມີທາງຊິໄປອີກບໍ່ມື້ນີ້? ນອນ. ນອນພັກຜ່ອນເນາະ. ບໍ່ສະບາຍ ກໍໄດ້ໄປຫາໝໍຫາຫຍັງຢູ່ບໍ່? ບໍ່. ກິນຢາບໍ່? ໂດຍ. ຊື້ຢາມາກິນເອງ. ໂດຍ. ເປັນຈັ່ງໃດ ເປັນໄຂ້ຫວັດທຳມະດານີ້ບໍ່? ແບບເຈັບຫົວ ແລ້ວກະມັນຊິວິນໆເລີຍ. ໄປເຮັດງານຕາເຫຍິບອັນໃດ ໄດ້ນັ່ງຢູ່ວ່າແມ່ນບໍ່? ນັ່ງ. ນ້ອງໄປເຮັດນຳ ນ້ອງຢູ່ພະແນກໃດແບບໃດ ນ້ອງເຮັດແບບໃດ? ນ້ອງນະຫຍິບເສື້ອ. ຫຍິບເບາະ? ແມ່ນ. ອໍ ເປັນຢູ່ແບບພະແນກຫຍິບເລີຍແມ່ນບໍ່? ໂດຍ. ຫ້ອງແອບໍ່? ບໍ່. ພັດລົມ? ບໍ່ມີ. ເອົາ ອາກາດມັນເປັນຈັ່ງໃດຊະ? ທຳມະດາເລີຍ. ບໍ່ຮ້ອນບໍ່ຫຍັງບໍ່ຊະ? ກໍຮ້ອນ. ໂອ້ ບໍ່ມີແອ ບໍ່ມີພັດລົມໃຫ້ເລີຍ? ໂດຍ. ຄົນນີ້ຫຼາຍບໍ່ຢູ່ໃນໂຮງງານນະ? ຫຼາຍ. ເວລາເຮັດວຽກບໍ່ອຶດອັດແອອັດບໍ່? ບໍ່. ໂດຍ ທຸກຄົນເນາະ ແຕ່ງານຢູ່ພະແນກ ເປັນໝົດແລ້ວບໍ່ຕອນນີ້? ເປັນໝົດແລ້ວ. ຖ້າວ່າໃຫ້ມາເປີດຮ້ານເຮັດເອງນີ້ໄດ້ແມ່ນບໍ່? ກໍໄດ້. ເຄີຍສັງເກດຝີມືຕົວເອງໃນການຫຍິບຢູ່ບໍ່? ຜ່ານຢູ່ບໍ່? ເລີດເລີຍ. ສຸດຍອດເລີຍແມ່ນບໍ່? ແມ່ນ. ແບບມາເປີດຮ້ານນີ້ຢາກໃຫ້ເອົາເລີຍແມ່ນບໍ່? ໂດຍ ທຸກຄົນ ຢູ່ໂຮງງານຕັດຫຍິບ ຖ້າວ່າໃຫ້ເປີດຮ້ານເປັນຂອງຕົວເອງກໍຢາກເຮັດຢູ່ບໍ່? ໃຈມັກຢູ່ບໍ່? ໃຈກໍມັກຢູ່. ຖ້າໃຫ້ເລືອກໄດ້ ຢາກເຮັດຫຍັງອາຊີບຂອງຕົວເອງນີ້? ແຕ່ງໜ້າ. ແຕ່ງໜ້າ. ໂດຍ. ມັກນີ້ຫຼາຍກວ່າແມ່ນບໍ່? ແມ່ນ. ໂອ້ ມີປະສົບການທາງນີ້ບໍ່? ບໍ່. ປະສົບການນີ້ຈາກຕົວເອງລ້ວນໆເລີຍແມ່ນບໍ່? ໂດຍ. ມັກໃນການແຕ່ງໜ້າ. ຖ້າໃນເລື່ອງການຮຽນແຕ່ງໜ້ານີ້ ມັນ ກ່ອນຊິໄດ້ເປັນຮ້ານຂອງຕົວເອງ ມັນຕ້ອງເຮັດຫຍັງກ່ອນບໍ່ເນາະ? ໄປຮຽນ. ໄປຮຽນແມ່ນບໍ່? ໂດຍ. ໄປຮຽນນີ້ກໍຕ້ອງຈ້າງເນາະ? ໂດຍ. ແລ້ວກໍມາ ບໍ່ເປັນຮຽນແລ້ວກໍມາເປີດຮ້ານນີ້ກໍຕ້ອງໃຊ້ທຶນອີກແມ່ນບໍ່? ແມ່ນ. ແລ້ວນ້ອງຫາເງິນທຸກມື້ນີ້ຈັ່ງໃດ? ມີແນວຢາກໄດ້ບໍ່ ຫຼືວ່າຫາໃຊ້ຈ່າຍໄປແຕ່ວັນໆຊື່ໆ? ມີແນວຢາກໄດ້. ຢາກໄດ້ຫຍັງ? ໂທລະສັບ. ໂທລະສັບ. ແມ່ນ. ຄືຍັງເອົາຫຼາຍໜ່ວຍແທ້? ຫຼາຍໜ່ວຍ ໜ່ວຍດຽວ. ໜ່ວຍເກົ່ານີ້ເປັນແນວໃດ? ແບັດເສື່ອມ. ມັນເສື່ອມ? ອີຫຍັງຂອງມັນເສື່ອມ? ມັນເບິດໄວ. ແບັດບໍ່? ແມ່ນ. ໂອ້ ໃຊ້ດົນແລ້ວບໍ່? ຈັກປີແລ້ວນີ້? 8-9 ເດືອນແລ້ວ. 8-9 ເດືອນ? ແມ່ນ. ຮອດປີຊ້ຳເສື່ອມແລ້ວ. ໄດ້ຊື້ມືສອງມາບໍ່ ຫຼືວ່າແນວໃດນີ້? ແມ່ນ ມືສອງ. ຊື້ມືສອງມາ. ຖ້າຊື້ອີກຮອບນີ້ລະຊະ ຊິເອົາໂຕນຮ້າງແມ່ນບໍ່? ແມ່ນ ເອົາໂດດຮ້າງເລີຍ. ໂດດແຮງແຕກອີກປານວ່າເນາະ. ລາຄາຫຼາຍປານໃດຄັບ ນ້ອງຢາກໄດ້? ປະມານ 8 ລ້ານນີ້ແຫຼະ. ປະມານ 8 ລ້ານ. ຢາກຖາມຫຼິ້ນໆເບິ່ງເນາະ ເຜື່ອເປັນຈິງ ຖ້າມີໜຸ່ມໂສດທີ່ມີອາຍຸ ແລະ ຊື້ໂທລະສັບໃຫ້ນ້ອງ ແລະ ໃຫ້ນ້ອງປິດໃຈຄົບຫາຂຶ້ນສະຖານະກັບເພິ່ນນີ້ ນ້ອງຊິວ່າແນວໃດ? ກໍໄດ້. ແຕ່ເພິ່ນອາດຈະບໍ່ຫຼໍ່ ບໍ່ຫຼໍ່ເດ້. ບໍ່ເປັນຫຍັງ. ບໍ່ເປັນຫຍັງ ຊື້ໃຫ້ຄືໂອເຄເລີຍແມ່ນບໍ່? ເລີດເລີຍ. ເລີດເລີຍ. ສ່ວນລາວຊິ ສ່ວນວ່າເພິ່ນນີ້ຈະຫຼໍ່ຫຼືບໍ່ຫຼໍ່ຫຍັງກໍແລ້ວແຕ່ແມ່ນບໍ່? ບໍ່ກ່ຽວ. ບໍ່ກ່ຽວເນາະ. ຂຶ້ນທີ່ໃຈມັກ. ໃຈມັກແລ້ວກໍສາມາດດູແລນ້ອງໄດ້ເນາະ. ໂດຍ. ໂດຍ ຜູ້ຊາຍທີ່ນ້ອງຢາກເຈີ ຢາກພໍ້ ຢາກໄດ້ມາເປັນແຟນນີ້ ຕ້ອງເປັນຄົນແບບໃດ? ໃຫ້ກຽດເຮົາ. ໃຫ້ກຽດ. ເບິ່ງແຍງເຮົາໄດ້ ເປັນຫ່ວງເຮົາ. ຄົນທີ່ບໍ່ຢາກພໍ້ເດ້ຊະ? ຄືແບບບໍ່ໃຫ້ກຽດ ເວົ້າໃສ່ ຈັ່ງຊີ້ນະ ເວົ້າແຮງ ໃສ່ອາລົມ. ໂອ້ ໃນສ່ວນທີ່ນ້ອງບໍ່ຢາກພໍ້ນີ້ ຄືນ້ອງເຄີຍເຈີມາແລ້ວບໍ່? ແມ່ນ ເຈີເລີຍ. ຄົນລາວຫຼືຄົນໄທ? ຄົນໄທ. ຄົນໄທ. ຖ້າມີຄົນໄທເຂົ້າມາຈີບນີ້ກໍຊິລົມອີກບໍ່? ກໍຊິລົມ. ກໍລົມເນາະ ເພາະວ່າຄົນເຮົາກໍຄົນຄືກັນ ແຕ່ວ່ານິໄສມັນກໍບໍ່ຄືກັນເນາະ. ແມ່ນ. ຄຳວ່າຢາກໄດ້ແຟນເນາະ ຖ້າມີ ລະຫວ່າງໜຸ່ມລາວກັບໜຸ່ມໄທ ນ້ອງຢາກໄດ້ທາງໃດຫຼາຍກວ່າເດ? ໄທ. ໜຸ່ມຝັ່ງໄທ. ຕ່າງປະເທດກໍໄດ້ເດີ. ຕ່າງປະເທດກໍໄດ້. ໂດຍ. ຕ່າງປະເທດນີ້ ຈຸດປະສົງນີ້ ເຈາະຈົງໃສ່ປະເທດໃດ ຕ່າງປະເທດນີ້? ປະເທດໃດກໍໄດ້. ຂໍໄດ້ເປັນຕ່າງປະເທດແມ່ນບໍ່? ໂດຍ. ໂອ້ ຊິເວົ້າພາສາກັນເຂົ້າໃຈຢູ່ບໍ່? ແປເອົາ. ແປເອົາ. ໂດຍ ທຸກຄົນເນາະ ຖ້າເລືອກໄດ້ ຖ້າວ່າມີໃຫ້ເລືອກ ເວົ້າງ່າຍໆກັນເນາະ ລະຫວ່າງໄທ ຫຼືວ່າຕ່າງປະເທດ ທຸກຄົນເນາະ ປະມານນີ້ເພິ່ນວ່າ. ໂອ້ ໂດຍ ບໍ່ໄດ້ຈຳກັດບຸກຄະລິກອີ່ຫຍັງເພິ່ນເບິ່ງບໍ່? ບໍ່. ແບບໃດກໍໄດ້. ໂດຍ. ຖ້າເພິ່ນຊິມາຫານ້ອງນີ້ ແບບ ນ້ອງຊິແບບຮັບເພິ່ນໄດ້ອີ່ຫຼີບໍ່ ຖ້າເພິ່ນບໍ່ຫຼໍ່ນີ້ນະ? ໄດ້. ນ້ອງກໍບໍ່ໄດ້ງາມນະ. ກະເວົ້າບໍ່ໄດ້ ງາມບໍ່ງາມກະ ແຕ່ວ່າບາງທີປະມານເພິ່ນເຫັນເພິ່ນ ຫ້ວຍ ຄືໂຈນແທ້ ແລ່ນປົບລາວບໍ່ໄດ້ເດ້. ບໍ່ແລ່ນ. ບໍ່ແລ່ນແມ່ນບໍ່? ໂດຍ. ໂອເຄ ຖ້າວ່າເພິ່ນຊິມາ ຖ້າວ່າມີຜູ້ຢາກມາເນາະ ຊິພາມາຫາເດີຊັ້ນເດີ. ໂດຍ. ນ້ອງວ່າງພັກວຽກວັນທິ ວັນຫຍັງ? ທິດ. ອາທິດລະເທື່ອບໍ່? ໂດຍ. ທຸກວັນອາທິດນີ້ແມ່ນຈະພັກວຽກແມ່ນບໍ່? ໂດຍ. ໂອເຄທຸກຄົນເນາະ ແລະ ບັດນີ້ທາງຕິດຕໍ່ຂອງນ້ອງແດ່ ຖ້າເພິ່ນຢາກໄດ້ມີຫຍັງແດ່ໃຫ້ເພິ່ນແດ່? ລາຍ ວັອດແອັບ. ລາຍກັບວັອດແອັບ. ໂດຍ. ເຟສບໍ່ໄດ້ຫຼິ້ນບໍ່? ຫຼິ້ນ. ໃຫ້ໄດ້ບໍ່ເຟສ? ຢູ່ເຟສນະມີແຕ່ຄລິບດຽວຫັ້ນນະ ແບບ ມີແຕ່ຄລິບດຽວ. ນ້ອງ ນ້ອງເຮັດຄລິບລຽວແມ່ນບໍ່? ໂດຍ. ຜ່ານແລ້ວ? ຍັງ ເຮັດບໍ່ເປັນ. ເອົ້າ ເຮັດສ້າງລາຍໄດ້ບໍ່ເປັນ. ໂອ້ ໄດ້ເທົ່າໃດຜູ້ຕິດຕາມຕອນນີ້? ເກືອບໝື່ນແລ້ວ. ເກືອບໝື່ນ. ອໍ ອ່ະ ພະຍາຍາມຕໍ່ໄປ ພະຍາຍາມກວດເຊັກ ມັນຊິມີຄຳວ່າຫຍັງເກາະ ສ້າງລາຍໄດ້ຈາກເນື້ອຫາເນາະ ເວລາເຮົາ ໂດຍ ຕົວນີ້ແຫຼະ. ຜູ້ຕິດຕາມເກືອບໝື່ນ ສ້າງມາດົນແລ້ວບໍ່ຄລິບລຽວນີ້? ກະດົນຢູ່. ຮອດປີແລ້ວບໍ່? ຍັງ. ໂອ້ ກະຖືວ່າຜູ້ຕິດຕາມກະຖືວ່າໄວເນາະ. ໂດຍ. ຄລິບແບບໃດ? ຄລິບແບບຕະຫຼົກບໍ່ ຫຼືວ່າເຕັ້ນຕາມພາສາແບບຜູ້ສາວທົ່ວໄປ? ເຕັ້ນ ແລ້ວກະຫຼິ້ນທຳມະດາ ແລ້ວກະຕະຫຼົກນຳ. ປະສົມປະສານກັນເນາະ. ໂດຍ. ຈະໄດ້ມີ FC ຫຼາຍທາງເນາະ. ໂດຍ. ໂອ້ ບໍ່ມີຄົນເຂົ້າມາຈີບບໍ່ ສະນ້ອງລົງຄລິບລົງຫຍັງນະ? ບໍ່. ອ່ະ ສົງໄສເຂົາຄືຊິບໍ່ຮູ້ເນາະ. ໂດຍ. ຄືຊິຮູ້ມື້ນີ້ແຫຼະທຸກຄົນເນາະ. ອ່ະ ກໍຕາມນັ້ນແຫຼະທຸກຄົນເນາະ ຄືມາມື້ນີ້ກໍມາເປີດໃຈໃຫ້ນ້ອງເພິ່ນ ກະໜຸ່ມໆເພິ່ນກໍບໍ່ໄດ້ຈຳກັດ ອາຍຸກໍບໍ່ໄດ້ຈຳກັດ ຖ້າເລືອກໄດ້ກໍຢາກໄດ້ຜູ້ບ່າວໄທ ຫຼືວ່າຕ່າງປະເທດທຸກຄົນເນາະ. ກໍມີແຕ່ວ່າໃຫ້ FC ເຂົ້າມາໂອ້ມາລົມກັບເພິ່ນໄດ້ ບໍ່ວ່າຈະເປັນທາງ LINE ຫຼືວ່າທາງ WhatsApp ເນາະ. ນ້ອງເພິ່ນກໍພໍມີເວລາລົມໃຫ້ຢູ່ທຸກຄົນ ຊ່ວງນີ້ກໍ ໂດຍ ກໍເປັນກຳລັງໃຈໃຫ້ນ້ອງເພິ່ນພົບພໍ້ເນື້ອຄູ່ທີ່ດີຕາມທີ່ຕ້ອງການນັ້ນແຫຼະເນາະ. ສຳລັບມື້ນີ້ກໍເອົາສ່ຳນີ້ກ່ອນ ໃຫ້ນ້ອງເພິ່ນພັກຜ່ອນເນາະ. ໂດຍ ເອົາ ສະບາຍດີ.